ຮືອນເພິ່ນກໍຈົນຊິລົ້ມແລ້ວພີ່ນ້ອງເອີຍເນາະ ລຸ້ນເອົາໄມ້ຄ້ຳໄວ້ອັນນີ້. ອັນນີ້ກໍໝ່ອງແຕ່ງຢູ່ຄົວກິນເພິ່ນພີ່ນ້ອງເອີຍ. ປາດໂທ້ ມື້ນີ້ກໍເດີນທາງເຂົ້າມາອີກໝູ່ບ້ານໜຶ່ງເນາະ. ບໍ່ໄດ້ເຂົ້າມາດົນພີ່ນ້ອງເອີຍເນາະ. ຄອບຄົວນີ້ກໍເຄີຍເຂົ້າມາຢູ່ໃນຮອບຈັກປີພຸ້ນນີ້ເນາະ 2-3 ປີພີ່ນ້ອງເອີຍ 4 ປີແລ້ວໄປຈັກເນາະ ບໍ່ໄດ້ເຂົ້າມາ. ແຕ່ກ່ອນກໍເຄີຍມາຫາເພິ່ນຢູ່ພີ່ນ້ອງເອີຍ. ມື້ນີ້ກໍມີໂອກາດເຂົ້າມາອີກເທື່ອໜຶ່ງ. ໂອ້ຍເນາະ ຈົນເຊເບິດແລ້ວອັນນີ້ ຄັກແນ່ດີລໍ ຈົນຊິລົ້ມແລ້ວ. ເອີ ມັນຊິລົ້ມແລ້ວ. ໂອ້ຍເນາະ ເບິ່ງແດ່ ອັນນີ້ກໍໄດ້ ປວກບໍ່ກິນນີ້. ເອີ ໂອ້ ຜູ້ເຫຍື່ອຍເນາະ. ເອີ ຜູ້ເຫຍື່ອຍ. ມັນຊິບໍ່ຫັກທັບບໍ່ນີ້? ຈັງຫວະນີ້ແຫຼະ. ເອີ ຈັງເວັນ ຈຸຂ້ອຍກໍບໍ່ໄດ້ຂຶ້ນ ຈຸຂ້ອຍຢູ່ຕະຫຼາດ. ຂຶ້ນບໍ່ໄດ້ດອກພຸ້ນນະ ພີ່ນ້ອງເອີຍ. ໂອ້ ຄືບໍ່ມ້າງອອກເລີຍ? ຍັງບໍ່ຮອດມື້ເຂົາມ້າງ. ຍັງບໍ່ຮອດມື້ມ້າງບໍ່? ເອີ ບໍ່ໄດ້ນອນຢູ່ນີ້ບໍ່ນີ້ນະ? ມື້ນອນມື້ບໍ່ເຖົ້ານີ້. ເອີຍ ພຸ້ນນະ ພີ່ນ້ອງ ປວກກິນເບິດກີ້ດໍໄດ໋. ເບິ່ງແດ່ ໂຕນັ້ນກະ ເສົາໂຕນັ້ນກະປວກກິນ ກິນຄັກກິນແນ່ດີ ພີ່ນ້ອງເນາະ ກິນຈົນບໍ່ເຫຼືອເລີຍ. ບໍ່ແລ້ວ. ກິນແລ້ວກະເຊັດ ແກ່ນມັນນ້ອຍເນາະ ຊິໄດ້ແກ່ນມັນນ້ອຍ ມັນກະບໍ່ເຫຼືອ ພີ່ນ້ອງນະ ກິນເບິດກີ້ດໍນະ. ນີ້ ມັນຈະເປັນລົງພຸ້ນເລີຍ ພີ່ນ້ອງເອີຍເນາະ. ໂອ້ ເຫຼັກຕະປູເພິ່ນກະລຸ້ນ ເອີຍ ຄັກແນ່ດີດໍ. ໂດຍ ສະບາຍດີເດີ ສະບາຍດີ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ພາກັນຢູ່ກັບໃຜອັນນີ້? ຢູ່ກັບຫຼານນີ້ແຫຼະ. ຫຼານບໍ່? ເອີ ບໍ່ແມ່ນລູກ. ອ້າວ ພີ່ນ້ອງ ນຶກວ່າຢູ່ກັບລູກນະ. ຂໍອະນຸຍາດເດີແມ່ ນີ້ໄມໃສ່ກ່ອນ. ໄປ ເອີ ໂຕ ຢູ່ກັບຫຼານສອງຄົນເນາະ. ເອີ. ເອີ ຫຼານອາຍຸຈັກປີແຫຼະ? 18. 18 ປີ. ເອີ ພີ່ນ້ອງເອີຍ ເຮືອນເພິ່ນກະຫັກເພເບິດແຫຼະເນາະ. ເອີ ຢູ່ກັບລູກກັບຫຼານ. ລູກຜົວເດ້ສາ ຢູ່ໃສ? ຜົວກໍໄປທາງປ່າ ຄືຂ້ອຍວ່າຫັ້ນແຫຼະ. ໄປທາງປ່າບໍ່? ເອີ. ວ່າຊັ້ນກໍຈົນຈື່ບໍ່ໄດ້ແຫຼະພີ່ນ້ອງ ເພາະວ່າມັນດົນເກີນໄປເນາະ. ຈື່ໄດ້ຢູ່ບໍ່ນີ້? ເຄີຍເຫັນບໍ່? ບໍ່ນະ ຂ້ອຍບໍ່ເຄີຍເຫັນ ຂ້ອຍບໍ່ຈັກຊ້ຳ. ແຕ່ກ່ອນເຮົາມານະ ຈັກແມ່ນຄຸຍກັບໃຜແຫຼະພີ່ນ້ອງ ມັນກໍລືມແຫຼະເນາະ ແຕ່ດົນແລ້ວກໍ ຢູ່ກັບຫຼານສອງຄົນ ກັບຜົວແດ່ແມ່ນບໍ່? ເອີ. ພາກັນນອນກັນຢູ່ກັນນອນຢູ່ໃສຊະແຕ່ລະມື້ນະ? ຜົວນອນຢູ່ພີ້ ເມຍນອນຢູ່ຕາລ່າງ. ນີ້ ຂຶ້ນນອນຢູ່ເທິງນີ້. ເອີ. ເອີ ຜົວຂຶ້ນນອນຢູ່ເທິງ ເມຍຢູ່ນອນຢູ່ລຸ່ມ. ພາກັນນອນຢູ່ນີ້ເລີຍບໍ່? ໂດຍ. ແຕ່ໄຫຼ ເປັນຈັ່ງໃດຄືພາກັນນອນຢູ່ແບບນີ້ຫັ້ນນະ? ໄກ່ສັບເຂົ້າ. ໄລ່ໄກ່ບໍ່? ເຊີ ເຊີ ເຊີ. ເອີ ຄືພາກັນຢູ່ກັນນອນຢູ່ດິນ ຢູ່ຕາມດິນຕາມດອນ. ເອີຍ ນອນໄປນີ້ແລ້ວລູກເອີຍ. ຈັກບໍ່ໄດ້ໄປແຫຼະ. ບໍ່ຈັກໝ່ອງຢູ່ໝ່ອງນອນແຫຼະ. ພໍແລ້ວ ເຖົ້າແລ້ວ ຈັກຊິໄປທາງໃດ. ພາກັນເຮັດໃໝ່ເດ້ ເຮັດໃໝ່ນັ້ນບໍ່? ໂຕນັ້ນບໍ່ຊິເຮັດໃໝ່? ເອີ ຍັງບໍ່ໄດ້ເຮັດຈັກເຫິງປານໃດ. ຄືບໍ່ເຮັດ ເປັນຈັ່ງໃດແມ່? ບໍ່ຈັກນຳຜົວ ເວົ້າໃສ່ກະສະໝໍຢູ່. ເຫິງປານໃດທີ່ເຈົ້າຊິມ້າງເຮືອນມຸງໃຫ້ມັນແລ້ວຊະ. ບໍ່ ໃຫ້ມັນຫັກລົງເອງມັນ. ເອົ້າ ຊ່າງວ່າແທ້ ມັນຈັ່ງມ້າງສະບາຍ. ບາງເທື່ອສົມມຸດວ່າເຮົາຖ້າໃຫ້ມັນຫັກເອງ ມັນທັບເຮົາໄດ້ຊະ. ຈັກນຳລາວແຫຼະ ເຮົານັ້ນແຫຼະ ຮູ້ເມືອແລ້ວກໍ ມື້ແລງມາຂ້ອຍກໍໜີແລ້ວແຫຼະ ແຕ່ເຮືອນກໍລົງມາຢູ່ຕາລ່າງ. ບາງເທື່ອນອນຢູ່ດີໆກໍ ໂອ້ຍເນາະ. ເອີ. ບຸ້ມລົງມາໂລດ ພໍແຮງແລ້ວພີ່ນ້ອງເອີຍ. ພໍແຮງຫັ້ນແຫຼະ. ເອີ ຄືຫຼານເຮັດຫຍັງຊະ ເຮັດວຽກຫຍັງຊະຊຸມື້ນີ້? ບໍ່ໄດ້ເຮັດແຫຼະ ເຮັດຫຍັງນະ? ບໍ່ໄດ້ຫຍັງເລີຍ. ເອີ ບໍ່ໄດ້ເຮັດຫຍັງ ນຶກວ່າໄປຮັບຈ້າງລະບາຍກົ້ນໝອກກົ້ນມັນ ຊິບໍ່ໄດ້ໄປບໍ່? ບໍ່. ເອີ ບໍ່ໄດ້ໄປເນາະ. ໄດ້ຫຍັງຊະມື້ນີ້? ບໍ່ໄດ້ຫຍັງມື້ນີ້. ໂອ້ ອັນນີ້ໄດ້ຊະ? ເປັນໄຂ່ມາມ່າປາກະປ໋ອງບໍ? ເພິ່ນຊື້ຫຍັງມາໃຫ້ແດ່ມື້ນີ້? ຈັກນຳເພິ່ນ ບໍ່ໄດ້ເບິ່ງ. ຢູ່ໄດ້ກິນເນາະ. ໃຜຊື້ມາໃຫ້? ບໍ່ຈັກ. ບໍ່ຈັກອີກ. ມີປາແດກແປ້ງນົວເນາະ. ໄດ້ຢູ່ໄດ້ກິນພີ່ນ້ອງ ຊື້ມາໃຫ້ມື້ນີ້. ບໍ່ຈິດບໍ່? ຈື່ເພິ່ນຢູ່ບໍ່? ອໍ ລະຈື່ຢູ່ດອກ ບ່າວອັນນັ່ງໃນນີ້. ບໍ່ຈັກຊື່ເພິ່ນເນາະ. ເປັນຈັ່ງໃດຄອບຄົວແມ່ເປັນຈັ່ງໃດອັນນີ້ນະ ແບບລູກເຕົ້າໄປໃສເບິດ? ລູກເຕົ້າກໍຢູ່ກຸງເທບ. ຜູ້ໜຶ່ງກໍຢູ່ດົງບໍລະເວນ. ຜູ້ໜຶ່ງກໍຢູ່ນຳຜົວ ອາໂນນ້ຳກ້ຽງ ລູກສາມຄົນ. ໄປມີຄອບຄົວເບິດແຫຼະ. ມີຄອບຄົວໝົດແລ້ວ ເຂົາຫັງ ບັດພໍ່ແມ່ຜູ້ນີ້ເດ້ຊະ? ແມ່ຜູ້ນີ້ແຫຼະກໍຢູ່ເອົາຜົວນະ. ເພິ່ນກໍໄປຢູ່ນຳຄອບຄົວເພິ່ນເນາະ. ຢູ່ນຳຄອບຄົວໃຜມັນແຫຼະ ເພິ່ນຫັງມີເປັນດີ ເພິ່ນພໍຢູ່ພໍກິນແລ້ວ ເຂົາກໍບໍ່ໄດ້ມາໃສ່ແມ່ແຫຼະ. ແມ່ກໍເຖົ້າຍືດເຖົ້າໃຫຍ່ ເອົາຢູ່ນຳບ້ານອັນນີ້ແຫຼະ ຊິໄປທາງໃດ? ອັນທີ່ຢູ່ຕອນນີ້ເປັນດິນໃຜ? ດິນປ້າ. ດິນປ້າ. ມາອາໄສຢູ່ບໍ່? ບໍ່ໄດ້ມີດິນມີດອນເຮົາເອງບໍ່? ບໍ່. ຄືໄດ້ຂາຍ ເປັນຫຍັງຄືຂາຍ? ຈັກນຳໃຫຍ່ເພິ່ນແຫຼະ. ແຕ່ກ່ອນນະມີຢູ່ເນາະ. ແຕ່ກີ້ນະມັນບໍ່ໄດ້ແປນລະຊິ ດົງເປັນໄປກໍບໍ່ໄດ້ລະຂາຍ ຂາຍແລ້ວເຂົາຖາກເຂົາຖາງແລ້ວມັນກໍແປນແຫຼະແນວນີ້. ແຕ່ກ່ອນນະມັນຮົກເນາະ. ໂອ້ຍ ຮົກບໍ່ຮົກຈົນບໍ່ໄດ້ມີ ບໍ່ກ້າຢູ່ບໍ່ໄດ້ເນາະ. ແລ້ວກໍຂາຍ ຂາຍແບບວ່າມີແນວຈຳເປັນບໍ່ ຫຼືວ່າແນວໃດ? ເພິ່ນຈັກຊື້ຫັ້ນຊື້ນີ້ນີ້ແຫຼະ. ບໍ່ມີເນາະ. ໂດຍ. ເອົາມາສອງຄັນລົດມື້ນີ້ເນາະ. ມາສອງຄັນມື້ນີ້ ຊິໄປວຽກພຸ້ນ ຢູ່ທາງບ້ານໜອງຫອຍ. ພຸ້ນ ບ້ານໜອງຫອຍ ທາງສີວັນ. ເຄີຍໄປບໍ່? ບໍ່ໄດ້ໄປດອກ ເຂົາເອົາຜົວໃນບ້ານ. ໂອ້ ຄົນເຄີຍໄປເອົາສ້າງຄອບຄົວຢູ່ພຸ້ນເນາະ. ໃຜ? ອ້າວ ເມຍບັກກະປຸ້ມ ບໍ່ແມ່ນນະ ບ້ານໜອງຫອຍ. ບ້ານ ທາງໄປບ້ານຫ້ວຍສີວັນ ເຂົາວ່າ ບ້ານໜອງຫອຍ ຫອຍ ຊື່ບ້ານນຳຈັກວ່າ ບ້ານສີວັນນີ້. ບ້ານໜອງຫອຍ. ໂອ້ ຄືເຈົ້າກະຢູ່ນຳກັນນີ້ແຫຼະຕິ? ເຮັດ ໂດຍ ໄປຮັບຈ້າງຮັບຫຍັງນີ້ຊະ? ເຮັດຫາຢູ່ຫາກິນນີ້ແຫຼະ ຊຸມື້ນີ້. ຈັກທາງໄປຫາກິນໜຶ່ງ ໄປຫາກິນໃນໃສ? ມີແຕ່ເຂົາດຳນາຊອກນາແຊງທົ່ວໝົດທີບອັນນີ້. ພາກັນຢູ່ແຕ່ລະມື້ເນາະ. ຢູ່ຫັ້ນແຫຼະ. ບໍ່ຢູ່ຊິໄປທາງໃດ? ອັນວ່າພາກັນໄປຮັບຈ້າງຮັບບາຍນັ້ນນີ້ ຫາຢູ່ຫາກິນ. ຂ້ອຍບໍ່ໄດ້ໄປ ຂ້ອຍບໍ່ເຫັນຮຸ່ງແນວນີ້ ຂ້ອຍເຖົ້າແລ້ວ ບໍ່ໄດ້ເຖົ້າ ພໍໄປລຶກ ບໍ່ເຫັນຮຸ່ງ. ອັນວ່າຢ່າວ່າຫຼານໄປນະ. ຫຼານກໍເຂົາບໍ່ໄປດອກ. ມີແຕ່ອັນທາງອັນລູກຜົວບໍ່ໄປຫາຢູ່ຫາກິນມາສູ່ກິນ. ໂດຍ ມື້ນີ້ກໍທາງບໍ່ຈິດເພິ່ນມີແນວຢູ່ແນວກິນມາໃຫ້ພີ່ນ້ອງເນາະ ກໍເລີຍແວະເຂົ້າມາຊື້ຂອງຢູ່ຂອງກິນມາໃຫ້ທາງແມ່ຕູ້ເພິ່ນ. ແມ່ຕູ້ຊື່ວ່າຈັ່ງໃດເກາະ? ສິງ. ຊື່ສິງ. ແມ່ຕູ້ສິງບໍ່? ເສັງ ເສັງ ເສັງເນາະ. ແມ່ຕູ້ເສັງ. ຜູ້ນີ້ຊື່ຫຍັງເກາະ? ວອນ. ຊື່ວອນ ນ້ອງວອນເນາະ. ຊື່ນ້ອງວອນພີ່ນ້ອງ ອາໄສຢູ່ກັບແມ່ຕູ້ບໍ່? ເອີ້ນວ່າແມ່ໃດເກາະ? ແມ່ຕູ້ ແມ່ຕູ້ເນາະ. ແມ່ເຖົ້າເນາະ ຕູ້ແມ່ເຖົ້າກໍໄດ້ບໍ່? ໄດ້. ແຕ່ຢູ່ກັບແມ່ເຖົ້າພີ່ນ້ອງເອີຍ. ໝ່ອງຢູ່ໝ່ອງນອນເພິ່ນນັ້ນແຫຼະເນາະ ແບບໜັກແໜ້ນດີພີ່ນ້ອງ ໜັກໜ່ວງດີນະເນາະ. ເຊເບິດແຫຼະ ເຮືອນຊານເພິ່ນກໍໄດ້ ເຕັມທີ່ບ່ອນນອນນີ້ແຫຼະ ມີບ່ອນນອນ. ອາໄສຢູ່ທີ່ດິນທີ່ດອນຂອງເຂົາເຈົ້າ. ໄຮ່ນາຕາກ້າກໍບໍ່ໄດ້ມີເຮັດບໍ່? ບໍ່ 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 ບໍ່ມີ. ເຂົ້ານ້ຳຈຳປາພາກັນຢູ່ກັນກິນຈັ່ງໃດຊະ? ຊື້ກິນຄືຂ້ອຍວ່າ ຄັນມີເງິນແລ້ວກໍໄປຊື້. ຄັນມີເງິນກໍໄປຊື້ກິນເນາະ. ລູກເຕົ້າລະວ່າຝາກເງິນຝາກຄຳມາໃຫ້ຊື້ກໍໄດ້. ເວລາເຂົາຝາກ ເວລາເຂົາບໍ່ຝາກກໍແລ້ວ ເງິນກໍໄດ້. ບາງເທື່ອເພິ່ນກໍສົ່ງເງິນຢູ່ເນາະ. ລູກເຕົ້າກໍໄດ້ ດີແລ້ວ ລູກເຕົ້າເພິ່ນກໍຍັງເບິ່ງແຍງຢູ່ ໄປທາງອື່ນທາງໄກເພິ່ນກໍໄດ້ເງິນໄດ້ຄຳເພິ່ນກໍຝາກມາໃຫ້ເນາະ. ໂອ້ຍ ພີ່ນ້ອງເອີຍ ມັນມີໝາກຕຸ້ມໝາກແຕງນຳ ພີ່ນ້ອງເອີຍເນາະ ມາໃຫ້ໝາກກ້ຽງ ໝາກກ້ຽງ ໄຂ່ ທອດກິນ ຂົ້ວກິນເນາະ. ໂດຍ ໂດຍ ອັນນີ້ເພິ່ນເອີ້ນບ້ານຫຍັງເກາະ? ບ້ານດອນແດງ. ບ້ານດອນແດງບໍ່? ເມືອງຈຳພອນບໍ່ແຖວນີ້? ໂດຍ ເມືອງຈຳພອນ ເນາະ. ນ້ອງບອນເພິ່ນກະຢູ່ ພີ່ນ້ອງເນາະ ນຶກວ່າເພິ່ນໄປຮັບຈ້າງ. ມີຄົນປູກມັນປູກຫຍັງຢູ່ບໍ່ແຖວນີ້? ປູກອ້ອຍປູກຫຍັງບໍ່? ປູກ ເຂົາກະກົນເຂົາເອງ ເຂົາແລ້ວໝົດແລ້ວ. ວ່າເພິ່ນຈ້າງເພິ່ນຫຍັງໄປ? ອໍ ເຂົາບໍ່ໄດ້ຈ້າງ ເຂົາກົນເຂົາເອງ. ເຈົ້າບໍ່ໄດ້ໄປຮັບຈ້າງເຮັດຫຍັງອີ່ຫຼີບໍ່? ຢູ່ ເຮັດຫຍັງກັນຊຸມື້ນີ້? ໄປຫາຢູ່ຫາກິນໄດ້ໃດ ເຈົ້າບໍ່ໄດ້ໄປທາງໃດ? ບາງທີກໍໄປ ບາງທີກໍບໍ່ລະ. ຂຸດພວກປູ ບາງທີກໍບໍ່ໄດ້ໄປ. ບາງທີກໍບໍ່ໄດ້ໄປເນາະ. ຢູ່ເຮືອນເນາະ. ໂດຍ. ເຫັນວ່າຈະໄປເຮັດວຽກເຮັດງານ ຫາເງິນຫາຄຳມາຈຸນຈຸນໃນຄອບໃນຄົວ ບໍ່ໄດ້ໄປທາງໃດເນາະ. ບໍ່. ພີ່ນ້ອງເອີຍ ເອົາ ກະມານຳກັນກັບບ່າວຈິດເພິ່ນແຫຼະ ມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ພໍດີພາເພິ່ນເອົາເຄື່ອງເອົາຂອງມາໃຫ້. ຮູ້ຈັກຢູ່ວ່າເພິ່ນ ຜູ້ເພິ່ນຝາກເງິນມາໃຫ້ ອັນຊື້ເຄື່ອງມານີ້ ຮູ້ເພິ່ນຢູ່ບໍ່? ວ່າຄົນໃນບ້ານນີ້ວ່າຊັ້ນ. ຄົນໃນບ້ານນີ້ ອີສອນ. ເພິ່ນໄປເຮັດງານຢູ່ຝັ່ງໄທບໍ່ເນາະ? ເພິ່ນເຫັນແລ້ວເພິ່ນຊ່ອຍ ພີ່ນ້ອງເອີຍ. ພາກັນນອນຢູ່ນີ້ເນາະ ແຕ່ລະມື້ກະ ຄ່ຳກາງຄືນກໍນອນຢູ່ນີ້ບໍ່? ໂດຍ. ບໍ່ຢ້ານງູຢ້ານຫຍັງມາບໍ່? ບໍ່ມີ ບໍ່ມີ. ບໍ່ມີບໍ່? ຄືບໍ່ພາກັນເຮັດໄມ້ເຮັດຕອກດີໆ ອັນ ພໍໄດ້ຢູ່ໄດ້ນອນໄປກ່ອນ. ບໍ່ມີຜູ້ພາເຮັດບໍ່ ຫຼືວ່າແນວໃດ? ມັນບໍ່ມີຜູ້ພາເຮັດແລ້ວ ໃຜຊິເຮັດ? ເຮັດບໍ່ເປັນບໍ່? ເຈົ້າກໍເຮັດ ພໍໄດ້ເຮັດຮ້ານເຮັດຫຍັງ ພໍໄດ້ນອນຊີ້ນະ. ບໍ່ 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 ບໍ່ເປັນ. ວ່າກໍເນາະ ມັນຢູ່ໄປແລ້ວກໍຢູ່ໄປແລ້ວໂລດເນາະ. ຮຽນເຮັດນຳໄດ້ ຮຽນເຮັດນຳ ພໍໄດ້ຢູ່ໄດ້ນອນໄປ. ເຮົາຈັກເຮັດຈັກຫາແລ້ວເນາະ ມັນຈັ່ງພໍໄດ້ຢູ່ໄດ້ເຊົາໄປ. ໃຜຊິເຮັດ? ພວກຫຼານເຂົາກໍບໍ່ເຮັດ ແລ້ວກໍຢູ່ລະ ເຈົ້າເປັນແມ່ຍິງຊິຮູ້ຈັກໄປສັງ. ບໍ່ມີຜູ້ພາເຮັດເນາະ. ໂອ້ຍ ພີ່ນ້ອງເອີຍ ບໍ່ມີຜູ້ພາເຮັດກໍບໍ່ຈັກເຮັດ ເພິ່ນກໍໄດ້ເນາະ. ພໍແລ້ວ ບໍ່ມີຜູ້ພາເຮັດພາສ້າງ ແລ້ວກໍຢູ່. ຢູ່ໄປເນາະ. ຢູ່ໄປນີ້ແລ້ວກໍນອນໄປລະຢາ. ມີຫຍັງກໍກິນເນາະ. ກິນ. ໂດຍ ອັນນີ້ໂຮງຮຽນຢູ່ນີ້ເນາະ. ໂຮງຮຽນ. ຕົວນັ້ນໃກ້ຊິແລ້ວແລ້ວບໍ່ ຕົວນັ້ນ? ເຮັດໃກ້ຊິແລ້ວແລ້ວບໍ່? ໃກ້ແລ້ວເດ້. ມີຫຍັງຂາດຫຍັງນຳໃນຊະຕອນນັ້ນ? ຂາດພວກຝາມັນແຫຼະ. ຝາສັງກະສີເນາະ. ທາງພໍ່ຕູ້ເຈົ້າເພິ່ນໄປເຮັດງານເຮັດການຫຍັງຊະ ເພິ່ນຊຸມື້ນີ້? ເຫັນລາວໄປສັບຫຍ້າຫຸ່ນແລ້ວວ່າ ສັບເຂົາເຈົ້າປູກມັນນີ້. ໂອ້ ບໍ່ໄດ້ໄປນຳລາວບໍ່ເຈົ້າ? ບໍ່ໄດ້ ລາວບໍ່ຊວນ ບໍ່ກ້າໄປ. ໂອ້ຍ ຖ້າເພິ່ນຊວນໄປ ວ່າໄປນຳກັນໂລດແລ້ວເນາະ ຊິເປັນຫຍັງ ເພິ່ນໄປເຮັດວຽກເຮັດງານໄປໂລດແລ້ວ. ຈັກປີແລ້ວລາວນະ? ໂອ້ຍ ຖາມຈັກປີແຫຼະ? ໂຍ 50 ປາຍຢູ່ແລ້ວລາວ. ມີແຕ່ລາວລະບໍ່ໄປເຮັດວຽກນະ? ວ່າແລ້ວກໍຄືເປັນຄົນເສົາຫຼັກໃນຄອບຄົວເນາະ. ເປັນຜູ້ໄປຫາຢູ່ຫາກິນມາສູ່ກິນແຕ່ລະມື້ກໍໄດ້. ໂອ້ຍເນາະ 40-50 ປີແລ້ວກະລ້ຽງຄອບລ້ຽງຄົວແລ້ວກໍໄດ້ເນາະ. ນີ້ຄືໝ່ອງຈຸດທີ່ເພິ່ນນອນແຕ່ລະມື້ ພີ່ນ້ອງເອີຍ. ນອນຢູ່ນຳດິນ ກິນຢູ່ນຳຫຍ້າດີເນາະ. ນອນນຳດິນ ກິນນຳຫຍ້ານີ້ແຫຼະລູກເອີຍ. ນອນກາງດິນ ກິນກາງຫຍ້າບໍ່ ກາງຊາຍບໍ່? ເວົ້າບໍ່ເປັນວ່າຊັ້ນກໍໄດ້. ອັນນີ້ນອນກາງດິນກິນກາງຊາຍບໍ່? ໂອ້ຍເນາະ ອົດໄປອັນໃດຫາ ເຮົາກະໄປຫາຮັບຈ້າງຮັບບາຍນຳ ຄືທາງນ້ອງເພິ່ນຜູ້ນີ້ກະ ຈັກປີແລ້ວກໍ? 18. 18 ອັນເດ 18 ປີ ໄປຮັບຈ້າງຫາເງິນມາລ້ຽງແມ່ຕູ້ໄດ້ບໍ່ເນາະ? ໄປຮັບຈ້າງຮັບບາຍມາ ຫາເງິນຫາຄຳມາຊື້ຫັ້ນຊື້ນີ້ສູ່ແມ່ຕູ້ກິນ. ມີແນວໝ່ອງໃດໄປເຮົາກໍໄປເນາະ. ຈັ່ງໃດເຮົາວ່າ ບາດ ໂອ້ຍ ບໍ່ໄດ້ໄປທາງໃດວ່າຊັ້ນເນາະ. ເອົາ ກໍຈັ່ງຊັ້ນແຫຼະເດີ ມີແຕ່ວ່ານັ້ນແຫຼະ ເຮົາກໍມານຳກັນນັ້ນແຫຼະ ກັບບ່າວຈິດເພິ່ນ ພີ່ນ້ອງເອີຍ. ມາຢ້ຽມມາຖາມໄຖ່ເບິ່ງ ກໍບໍ່ໄດ້ມີຫຍັງດອກ ມື້ນີ້ກໍໄດ້ ພີ່ນ້ອງເອີຍ ຈັ່ງຊັ້ນແຫຼະເນາະ. ໂດຍ ຢູ່ດີມີແຮງ. ຢູ່ດີມີແຮງແລ້ວ. ໂດຍ. ອັນນີ້ແນວມາຊົງມາຢືນ ໂດຍ ແນວຢູ່ໃນກິນເນາະ. ໄປ ດຽວຊິໄປເລາະເບິ່ງເຮືອນກ່ອນເນາະ. ໄປເບິ່ງຂາດເຫຼືອຫຍັງແດ່ນຳແດ່ ມີຝາບໍ່? ຝາສັງກະສີເນາະ. ເບິ່ງ ມາເລາະເບິ່ງກ່ອນ ພີ່ນ້ອງເອີຍ. ປວດແຂ້ງໃຫ້ນັ່ງດົນກັນເນາະ. ໂອ້ ໃຊ້ບໍ່ໄດ້ທາງນີ້ກໍໄດ້. ໂອ້ ຄັກແນ່ດີດອກ. ນີ້ເພິ່ນກຳລັງເຮັດໃໝ່ກໍໂອເຄຢູ່ນີ້. ໄມ້ຕອກເພິ່ນກໍໃສ່ຢູ່ພີ່ນ້ອງ ແຕ່ມັນຍັງບໍ່ທັນໄດ້ຄົບເນາະ. ໄມ້ບໍ່ທັນໄດ້ຄົບນີ້ ເຊບໍ່ໄດ້ເຮືອນກໍໄດ້. ບໍ່ມີຜູ້ພາເຮັດພີ່ນ້ອງເອີຍ ບໍ່ມີຜູ້ພານຳພາເຮັດ. ມີລູກຜົວຜູ້ດຽວກໍ ລາວກໍໄປຫາຢູ່ຫາກິນຂອງລາວ. ຈັກຊິວ່າຈັ່ງໃດເນາະ ນີ້ໝ່ອງເຊົາ ໝ່ອງເຊົາເພິ່ນກໍໄດ້. ໄປ ພີ່ນ້ອງເອີຍ ມານຳກັນສາມສີ່ຄົນ ຫ້າຄົນ ຂາດບໍ່ຄຳບໍ່ບຸນເຜີຍມື້ນີ້ເນາະ. ແມ່ນ ສະບາຍດີເດີ. ສະບາຍດີເດີ. ໄດ້ ຮະ ໄປ ຫິວເຂົ້າແລ້ວຂ້ອຍກະ ເຂົ້າໄປກິນຢູ່ຕາມປ່າຕາມ ຕາມປ່າຕາມດອນພຸ້ນແຫຼະເນາະ. ຕາມດອນບໍ່? ແຖວນ້ຳແຖວນີ້ບໍ່ໄດ້ມີນ້ຳ. ໄປຊະພີ່ນ້ອງເອີຍເນາະ ເດີນທາງກ່ອນບັດນີ້. ກໍບໍ່ມີຫຍັງ ມື້ນີ້ກໍວ່າບໍ່ຈິດເພິ່ນກໍເອົາແນວຢູ່ແນວກິນມາສົ່ງໃຫ້ເນາະ. ແມ່ນໆໆ ລູກຫຼານໃນບ້ານເພິ່ນເອງຫັ້ນແຫຼະພີ່ນ້ອງເອີຍ. ເພິ່ນເຫັນແລ້ວເພິ່ນຢາກອັນນ່າ ຊົດຊ່ອຍວ່າຊັ້ນນະ. ລູກຫຼານໃນບ້ານເພິ່ນເຫັນເນາະ. ແມ່ນ. ໂດຍ ໄປຊະເນາະ ທາງເຮົາຂໍໂຕກ່ອນພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີ.